ອ້າວ ພໍ່ຕູ້ແມ່ຕູ້ເດ້ ຢາກມີຫຍັງຢາກ ຂອບໃຈ ຢາກເວົ້າຢູ່ບໍ່? ນຳອັນ ແມ່ສີສະຫວັນ ແມ່ສີສະຫວັນ ສຸລິຍະໄທ ສຸລິຍະໄທ. ພີ່ນ້ອງເນາະ ເປີດຄລິບເປີດພາບມາອີກບາດນີ້ກະຢູ່ບ້ານຊ່ອງຂອງນ້ອງຕົ້ນກ້າເດີພີ່ນ້ອງເດີເນາະ. ຫຼັງຈາກທີ່ເຮົາໄລ່ເກັບວຽກເກັບງານແລ້ວ ພໍດີລໍຖ້ານ້ອງເພິ່ນມາແຕ່ໂຮງຮ່ຳໂຮງຮຽນ ພໍດີ 4 ໂມງພໍດີພີ່ນ້ອງເນາະ. 3 ໂມງກວ່າໆ 3 ໂມງ 40 ນີ້ເພິ່ນກໍເລີກແລ້ວແຫຼະເນາະ ຢູ່ບ້ານເຮົາ. ເອົ້າ ຫ້ວຍ ໜຶ້ງຫຍັງອັນນີ້ ອັນນ້ອງຕົ້ນກ້າເອີຍ? ມັນເຂົ້າບໍ່? ໂອ້ ໃສ່ໆ ເບິ່ງຢູ່ຫະເນາະ. ພີ່ນ້ອງເນາະ ເບິ່ງກ່ອນ. ຟືນຮົ້ວນີ້ຫາງ່າຍຢູ່ດອກ ລະວັງເດ້ ມັນຮ້ອນເດ້ເນາະ. ເອົາ ຮູ້ຈັກໃຊ້ຢູ່ລາວກໍໄດ້ພີ່ນ້ອງເນາະ. ໄດ້ ຮ້ອນໄດ້. ໂອ້ ເຂົ້າຊົ່ວຢູ່ເນາະ ເຂົ້າເນາະ. ເອົາ ເອົາ ເອົາເນາະ. ເປັນໃດ ໄປຮ່ຳໄປຮຽນມື້ນີ້ນ້ອງ? ໄດ້ໄປຮຽນແລ້ວມື້ນີ້. ໂອ້ ຮຽນວິຊາຫຍັງມື້ນີ້? ມື້ນີ້ຮຽນວິຊາອັງກິດ. ອັງກິດເນາະ. ອັງກິດແຫຼະ. ໂອ້ ໄດ້ອັງກິດມື້ນີ້ເນາະ. ວັນຫຍັງມື້ນີ້ ວັນຫຍັງ? ພະຫັດ. ສະບາຍດີ. ໂດຍເນາະ. ໂອ້ ເກືອບລືມເນາະ. ເອົາຕື່ມກ່ອນເນາະ ເນາະ. ໂດຍ. ເອົາ ອ້າຍເຂົ້າມາມື້ນີ້ກະບໍ່ມີຫຍັງພີ່ນ້ອງເນາະ. ອ້າຍເຂົ້າມາແຈ້ງຍອດສົມທົບເລື່ອງບ້ານເຈົ້າຕື່ມອີກເດີ. ໂດຍ. ເນາະ. ຕອນນີ້ຍອດສົມທົບບ້ານເຈົ້ານຳອ້າຍມີຢູ່ 16 ລ້ານກັບ 80 ພັນກີບເນາະ. ໂດຍ. ໄລ່ສະເລ່ຍເພື່ອນັ້ນເພື່ອນີ້ກໍ 16 ລ້ານກີບເນາະ. ພໍດີອ້າຍຫັກອອກໄປຊື້ເສົາເດ້ເນາະ ເງິນ 8 ລ້ານເນາະ. ມື້ເຊົ້ານີ້ກໍມາອີກ 9 ລ້ານພີ່ນ້ອງເນາະ. ດີໃຈຢູ່ບໍ່? ໂຄດດີໃຈເລີຍ ເນາະ. ໃກ້ແລ້ວເນາະ ໂດຍ ໃກ້ຊິ ຄວາມຝັນຊິເຫັນເຮືອນລາງ ໃກ້ຊິເປັນຈິງແລ້ວເນາະ. ໂດຍ. ອ້າຍກໍພະຍາຍາມເລັ່ງມືຢູ່ ມາໂຕຫາຍໃຈບອກ ຫາທາງຊ່າງເພິ່ນເນາະ. ທາງຊ່າງເພິ່ນກໍຢູ່ບ້ານເກັ່ງທອງພີ່ນ້ອງເນາະ ຍັງຄາເຮັດເຮືອນຢູ່ເຊໂປນຢູ່. ໂອ້ຍເນາະ ເພາະວ່າຊ່າງທຳບັນດົງກໍໄກຊ້ຳພີ່ນ້ອງເນາະ. ມາພີ້ເພິ່ນກໍຕ້ອງກິນຢູ່ຢູ່ນີ້ເດ້ເນາະ ເພິ່ນຕ້ອງກິນຢູ່ນີ້ແຫຼະ. ກໍຊິອີກລາຄາໜຶ່ງອີກບາດນີ້ເນາະ ສົມມຸດວ່າຊື້ເຂົ້າຊື້ນ້ຳມາໃຫ້ເພິ່ນຫັ້ນນະເນາະ. ເຮົາຕ້ອງວ່າໃຫ້ເພິ່ນທ່ຽວກັບມາກິນຢູ່ບ້ານເພິ່ນໄດ້ນະ ເຮົາອາໄສຊ່າງແບບນີ້ພີ່ນ້ອງເນາະ. ອັນໃຈຈິງກໍຢາກໄດ້ຊ່າງທຳບັນດົງພຸ້ນແຫຼະພີ່ນ້ອງເນາະ ແຕ່ວ່າມັນກໍຄືວ່າແຫຼະພີ່ນ້ອງເນາະ ບ້ານເພິ່ນໄກຫຼາຍ ເພື່ອທ່ຽວເພື່ອຫຍັງລາຄາມັນກໍອັບຂຶ້ນອີກເນາະ. ເອົາ ກ່ອນອື່ນພີ່ນ້ອງເນາະ ພີ່ນ້ອງເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ບໍ່ວ່າຝັ່ງໄທຝັ່ງລາວ ແລະກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ເວົ້າແລ້ວກໍເວົ້າອີກພີ່ນ້ອງເອີຍເນາະ ເລື່ອງຊົມເລື່ອງຊ່າງນີ້ກໍໄດ້. ເອົາ ເຮັດຫຍັງແດ່ນ້ອງຕົ້ນກ້າມື້ນີ້? ເອົ້າ ເມືອກໍເຮັດແບບວ່າຕັກນ້ຳ. ໂອເຄ ເຮັດຫຍັງອີກບາດນີ້? ຕັກນ້ຳແຫຼະ ຕັກນ້ຳແລ້ວກໍຫົດຜັກແຫຼະ ຫົດຜັກແລ້ວກໍເຫັນໝູ່ໄປ ໝູ່ພາໄປເຕະຕະກໍ້ ກໍໄປນຳເຂົາ. ໄປເຕະຕະກໍ້ເນາະ. ໂດຍ. ອັນນີ້ແມ່ນຫຍັງຊະນີ້ຮະ? ສາລີ ເຂົ້າໂພດ. ເຂົ້າໂພດ ສາລີເນາະ. ໂອ້ ໂດຍ ເພິ່ນເອົາມາຊິ ເພິ່ນຊິເຮັດແນວໃດນ້ອງຕຸການ? ຊິເອົາໄວ້ປູກ. ອໍ ເອົາໄວ້ປູກ. ໂດຍ. ຕາກແຫ້ງຊິໄວ້ ແລ້ວກໍເອົາໄປປູກບໍ່ບາດນີ້? ໂດຍ. ເຮົາຕ້ອງເຮັດໃສ່ນ້ຳກ່ອນບໍ່ ຫຼືວ່າເອົາໄປປູກຈັ່ງຊີ້ເລີຍ? ກໍເອົາໄປປູກເລີຍກໍໄດ້. ໂອ້ ເອົາໄປຢອດເລີຍເນາະ. ໂດຍ. ຄຸມລະສອງສາມໃນພີ່ນ້ອງເນາະ. ມາເບິ່ງພີ້ ມາເບິ່ງພີ້ເນາະ ຜັກຫຍ້າຂາຫຸ່ນເພິ່ນອີກເນາະ. ຕົ້ນຫຍັງ? ຕົ້ນໝາກເດືອຍບໍ່ ຫຼືຕົ້ນເຂົ້າໂພດນີ້ເນາະ? ຕົ້ນເຂົ້າໂພດນີ້. ຕົ້ນເຂົ້າໂພດ. ໂດຍ ເນາະ ອັນນັ້ນກໍຕົ້ນເຂົ້າໂພດພີ່ນ້ອງເນາະ. ໂດຍ. ສວນນ້ອຍແຕ່ວ່າແໜ້ນໜາດ້ວຍຜັກນີ້ ໄລຍະເພິ່ນຖືກປູກຖືກຫຼັກພີ່ນ້ອງເນາະ ເພິ່ນຫວ່ານແລ້ວເພິ່ນກໍຖອນຂຶ້ນມາປູກໃໝ່ ຊິເປັນຈັ່ງຊີ້ເນາະ. ອາຍະເພິ່ນນີ້ຖືວ່າມີຄວາມຮູ້ໃນການປູກຜັກຫຼາຍເນາະ. ທາງບ້ານໜອງຫົວນີ້ເພິ່ນມີແຕ່ຫວ່ານແລ້ວກໍປະມັນໃຫຍ່ເລີຍ ມັນກໍຊິຍາດສານອາຫານກັນເນາະ. ຍາດແລ້ວມັນນ້ອຍ. ແມ່ນ ຍາດສານອາຫານກັນແລ້ວມັນນ້ອຍເນາະ. ເອົາເນາະ ໂອ້ຍ ອ້າຍກໍຍັງບໍ່ທັນໄດ້ເມືອບ້ານເມືອຊ່ອງຊ້ຳນີ້ກໍໄດ້ເນາະ ມີແຕ່ຊິສັ່ງໄມ້ເຂົ້າມາເດີ. ໂດຍ. ເນາະ ໄມ້ຕອກຂອງຕາມກໍມີແຕ່ຫາບ່ອນໄວ້ຫັ້ນແຫຼະ. ເອົາໄວ້ນີ້ເລີຍບໍ່? ກໍເອົາໄວ້ນີ້ກໍໄດ້. ຊິເອົາໄມ້ອີກ ໄວ້ນີ້ອີກໜ້ອຍເນາະ. ເອົາ ດຽວຊິປະສານງານກັບຊ່າງເພິ່ນວ່າໃຊ້ໄມ້ຂະໜາດເທົ່າໃດ ຍາວເທົ່າໃດ ໜາເທົ່າໃດເນາະ. ໂດຍ. ໃຫ້ເພິ່ນຈົດເປັນລາຍການມາໃຫ້ ແລ້ວຈຶ່ງຊິໄດ້ສັ່ງມາເນາະ. ເຮົາຊິບໍ່ສັ່ງມາເຜື່ອຫຼາຍໄດ໋ພີ່ນ້ອງເນາະ. ເຫຼືອຈັກ ເສັ້ນຈັກໃດນີ້ກໍຍັງໂອເຄເດ້ພີ່ນ້ອງເນາະ. ອັນນີ້ຢ້ານວ່າມັນເຫຼືອຫຼາຍ ໂອ້ຍເນາະ ສິ້ນເປືອງງົບໄປຊື່ໆກໍບໍ່ດີເນາະ. ເງິນຄຳເພື່ອຊິຫາໄດ້ບໍ່ແມ່ນຂອງງ່າຍເດ້ເນາະ. ແລ່ນເໜືອແລ່ນໃຕ້ທຸກແຫ່ງທຸກຫົນເລີຍພີ່ນ້ອງເນາະ. ຄົນເຮົາຖ້າວ່າບໍ່ເຮັດບໍ່ຫານີ້ບໍ່ມີກິນເນາະ. ທາງເພິ່ນຜູ້ຊ່ອຍມານີ້ກໍຄືກັນພີ່ນ້ອງເນາະ. ເອົາ ໜຶ້ງເຂົ້າເປົ່າໄຟເນາະ. ເອົາ ທາງອາຍະເພິ່ນຍັງບໍ່ຮູ້ນຳບໍ່ຈັກເນາະ. ມາພີ້ ມາພີ້ ມານັ່ງລວມກັນພີ້ເນາະ. ອັນທາງຫຼານຊິເວົ້າສູ່ຟັງເດີ. ໂດຍ ເນາະ ເອົາມານັ່ງພີ້ກໍໄດ້ພີ້. ເອົາເນາະ ຊິພໍດີເຮົາກໍຊິມາເວົ້າໃຫ້ທາງອາຍະ ແລ້ວກໍທາງພໍ່ຕູ້ແມ່ຕູ້. ໂອ້ຍ ເຫັນຢູ່ບໍ່ພີ່ນ້ອງເນາະ? ກ່ອນເດີ. ເອົາເນາະ ຈຶບ ເອົາເນາະ ພໍດີທາງທີ່ເພິ່ນຜູ້ເກົ່າຜູ້ເດີມຫັ້ນແຫຼະເນາະແມ່ເນາະ. ກະຮູ້ກັນທົ່ວເຖິງນຳກັນຫັ້ນແຫຼະ. ຕອນນີ້ຈຳນວນເງິນອັນສົມທົບບ້ານນ້ອງຕົ້ນກ້ານີ້ 16 ລ້ານກັບ 80 ພັນກີບເດີ. 16 ລ້ານ 80 ພັນກີບ. ໂດຍ ເນາະ ຢູ່ນຳລູກນີ້ແຫຼະເນາະ ຢູ່ນຳລູກ ເພາະວ່າຊິໄດ້ສັ່ງໄມ້ສັ່ງຕອກສັ່ງຫຍັງເຂົ້າມາເພີ່ມອີກເນາະ. ເອົາ ຮອບກ່ອນເຫຼືອຢູ່ 7 ລ້ານ 80 ພັນ ພີ່ນ້ອງເນາະ. ມື້ເຊົ້ານີ້ເພິ່ນເພີ່ມມາອີກ 9 ລ້ານເນາະ ເປັນ 16 ລ້ານ 80 ພັນກີບເນາະ. ໂອ້ ເງິນຈຳນວນ 16 ລ້ານນີ້ກໍບໍ່ແມ່ນນ້ອຍໆເດ້ພີ່ນ້ອງເນາະ 20,000 ກວ່າພຸ້ນເດ້ ເກືອບ 30,000 ພຸ້ນເດ້ນີ້ເນາະ ບໍ່ແມ່ນ 30,000 ພຸ້ນບໍ່ເນາະ. ເອົາ ພໍດີທາງບ່າວເຜິ້ງກໍຊິໄດ້ປຶກສາກັບທີມງານຕື່ມອີກ ແລ້ວກໍໂອ້ລົມນຳຊ່າງຕື່ມອີກເນາະ ສັ່ງໄມ້ເຂົ້າມາທ່ອນໄວ້ນີ້ ເຈົ້າກໍຫາແນວມາປົກມາປິດໄວ້ເດີພໍ່ຕູ້ເດີ. ໂດຍ ເຮົາມີບໍ່ຜ້າບົງຜ້າບັດ ແນວປົກແນວປິດ? ເອົາຜ້າດຳ ອໍ ເອົາ ຜ້າດຳ ສັງກະສີກໍໄດ້ ສັງກະສີເກົ່າປິດໄວ້ເນາະ. ໂດຍ ບໍ່ມີໄຟບັດ ບໍ່ມີໄຟບັດ ຫຍັງ. ເອົາ ຈຳນວນເງິນທັງໝົດນີ້ກໍບໍ່ແມ່ນຂອງບ່າວເຜິ້ງເອງດອກເນາະ ເປັນຂອງທາງແມ່ສີສະຫວັນ ສຸລິຍະໄທເນາະ ເພິ່ນໄດ້ສົ່ງມອບໝາຍໃຫ້ບ່າວເຜິ້ງເປັນສະພານບຸນຕາງໜ້າໃຫ້ເນາະ. ເອົາ ມີແຕ່ຝາກທັງພໍ່ຕູ້ແມ່ຕູ້ ແລ້ວກໍທັງນ້ອງຕົ້ນກ້າ ຂອບມຸກຂອບໃຈເນາະ. ມີຫຍັງຢາກຂອບໃຈເພິ່ນແນວໃດກໍສຸດແລ້ວແຕ່ເຮົາເນາະ. ໂດຍ ແລະ ເອົາເນາະ ຕັ້ງອົກຕັ້ງໃຈເດີບັດ. ເອົາ ຂໍຂອບໃຈທັງແມ່ສີສະຫວັນ ສຸລິຍະໄທ ທີ່ໄດ້ມາຊ່ອຍຫຼານ ແລະ ໄດ້ມາຊ່ອຍພໍ່ຕູ້ແມ່ຕູ້ ຂໍຂອບໃຈຫຼາຍໆ ແລະ ຂໍໃຫ້ພະເຈົ້າອວຍພອນທາງຄອບຄົວຂອງແມ່ສີສະຫວັນ ສຸລິຍະໄທ ແລະ ຂໍຂອບໃຈທັງທີມງານຂອງອ້າຍເຜິ້ງ ແລະ ຂໍໃຫ້ພະເຈົ້າອວຍພອນ ຂໍໃຫ້ພະເຈົ້າຄຸ້ມຄອງຂອງທີມງານອ້າຍເຜິ້ງ ແລະ ຂໍຂອບໃຈທາງຜູ້ໃຫຍ່ໃຈດີ ແລະ FC ທຸກໆຄົນທີ່ໄດ້ມາຊ່ອຍ. ໂດຍ ຂໍຂອບໃຈເດີ ສາທຸ. ໂດຍເນາະ. ເອົ້າ ພໍ່ຕູ້ແມ່ຕູ້ເດ້ ມີຫຍັງຢາກເວົ້າຢູ່ບໍ່? ນຳອັນ ແມ່ສີສະຫວັນ ແມ່ສີສະຫວັນ ສຸລິຍະໄທ ສຸລິຍະໄທ ເຈົ້ານັ້ນນະ. ເອົ້າ ເອົ້າ ທີ່ໄດ້ມາຊ່ອຍ ທີ່ໄດ້ມາຊ່ອຍທາງຫຼານຕົ້ນກ້າ ທາງພໍ່ຕູ້ແມ່ຕູ້ ແຕ່ວ່າອັນເຈົ້າ ເຈົ້າທີມງານ ຂໍຂອບໃຈທາງທີມງານ ຂໍຂອບໃຈທາງທີມງານ ຂອບໃຈທາງອັນລູກ ອັນເຜິ້ງ. ໂດຍເນາະ ໃຫ້ທາງເພິ່ນກໍຢູ່ດີມີແຮງ ທາງເພິ່ນກໍໃຫ້ເຂັ້ມແຂງ ໃຫ້ຕະຫຼອດປອດໄພ. ໂດຍ ໃຫ້ອາຍຸໝັ້ນຍືນຍາວຍືນ ທາງແມ່ສີສະຫວັນກໍຄືກັນ ໃຫ້ອາຍຸຕະຫຼອດປອດໄພ ໃຫ້ຢູ່ດີມີແຮງ ໃຫ້ອາຍຸຍາວໝັ້ນ. ສາທຸ. ເອົາ ທາງອາຍະເດ້ ເວົ້າຫຼາຍບໍ່ເປັນ ມີອັນຄວາມໃນໃຈຫຍັງຢາກບອກທາງແມ່ເພິ່ນບໍ່ເນາະ? ອັນຂອບໃຈທາງແມ່ສີສະຫວັນ ແລະ ອັນທາງບ່າວເຜິ້ງ. ໂດຍເນາະ ຂອບໃຈ ແລະ ອັນທາງ FC ຜູ້ທີ່ຊ່ອຍຫຼານຕົ້ນກ້າກັບພໍ່ຕູ້ແມ່ຕູ້ ແລ້ວກໍຈັກຊິເຮັດນະ ລູກກໍບໍ່ ແມ່ກໍບໍ່ຮູ້ຈັກເວົ້າຄືກັນ. ໂດຍເນາະ ຮູ້ແຕ່ສ່ຳນີ້ແຫຼະ. ໂດຍເນາະ ເອົາ ສາທຸ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍເພິ່ນກໍດີ. ໂດຍ ໂດຍເນາະ ເອົ້າ ທາງບ່າວເຜິ້ງເຄີຍຫຼ້າເອງເນາະ ພີ່ນ້ອງເນາະ ກໍເປັນສະພານບຸນຕາງໜ້າໃຫ້ທາງພີ່ເພິ່ນ ແລະກໍທາງແມ່ສີສະຫວັນ ສຸລິຍະໄທເນາະ. ທາງບ່າວເຜິ້ງກໍບໍ່ມີຫຍັງຕອບບຸນແທນຄຸນ ມີແຕ່ຄຳເວົ້າຄຳຈາ ແລະກໍຄຳອວຍພອນອວຍໄຊ ຮ້າຍບໍ່ໃຫ້ຜ່ານ ມານບໍ່ໃຫ້ບຽດເດີເນາະ. ສຸກກາຍສຸກໃຈ ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພເນາະ ເງິນໄຫຼກໍ ເງິນໄຫຼນອງ ທອງໄຫຼມາເດີເນາະ. ເອົ້າ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນນຶກເນາະ ທັງພີ່ເພິ່ນ ແລະກໍທັງແມ່ສີສະຫວັນ ສຸລິຍະໄທຫັ້ນລະ ພີ່ນ້ອງເນາະ. ແລ້ວກໍຂອບບຸນຂອບຄຸນທາງ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຊ່ອຍເບິ່ງຊ່ອຍແຊໃຫ້ທາງບ່າວເຜິ້ງເຄີຍຫຼ້າ ພີ່ນ້ອງເນາະ. ເອົາ ບາກບັ່ນມາຈົນຮອດຄູ່ມື້ນີ້ກໍຍ້ອນ FC ປ້າລຸງ FC ເພິ່ນຫັ້ນແຫຼະ ພີ່ນ້ອງເນາະ. ເອົ້າ ທີ່ສຳຄັນເນາະ ກໍໃຫ້ສຸຂະພາບຮ່າງກາຍແຂງແຮງຕະຫຼອດປີຕະຫຼອດໄປເນາະ. ສາທຸເນາະ. ເອົາ ຄືວ່າພີ່ນ້ອງເນາະ ເງິນຄຳນີ້ກໍຂອງນອກກາຍ ຜູ້ຕາຍກໍຫາຍາກວ່າຊັ້ນຊະ. ແມ່ນ. ແຕ່ກໍບໍ່ປະໝາດເງິນປະໝາດຄຳເດ້ ເຮົາກໍໄດ້ພີ່ນ້ອງເນາະ. ເອົາ ເງິນຄຳນີ້ແຫຼະຄືລົມຫາຍໃຈຂອງທຸກຄົນໄດ໋ພີ່ນ້ອງເນາະ. ບໍ່ວ່າຢູ່ທາງໃດຄືກັນ ເພິ່ນຄືກັນ ເຮົາຄືກັນເນາະ. ໂດຍ. ຖ້າບໍ່ມີໂຕນີ້ນີ້ກໍຢູ່ໃສກໍລຳບາກເນາະ. ໂດຍ. ເອົາ ອອກໄປນອກເຮືອນຊິຊື້ແປ້ງນົວມາຕຳແຈ່ວກໍຍັງບໍ່ມີ ຍັງລຳບາກເຂົ້າໄປອີກບາດນີ້ເນາະ. ແມ່ນແຫຼະ. ເຮົາກໍເຮັດ ກ່ອນຊິເຮັດຫຍັງກໍຄິດເຫັນຄຸນເຫັນບຸນຄຸນຂອງເງິນ ຄ່າຂອງເງິນຫຼາຍໆເນາະ. ໂດຍ. ເອົາ ພີ່ນ້ອງເນາະ ກະສ່ຳນັ້ນແຫຼະ ບ່າວເຜິ້ງກໍໄດ້ ມີແຕ່ມາແຈ້ງຍອດເພີ່ມເພິ່ນມື້ນີ້ເນາະ. ເຮົາກໍມີແຕ່ນັ້ນແຫຼະ ຕັ້ງມົກຕັ້ງໃຈເດີ ບັດນີ້ເດີເນາະ. ໂດຍ. ຂອບຄຸນ ຂອບຄຸນທາງຜູ້ໃຫຍ່ເພິ່ນເນາະ. ເຮົາບໍ່ໄດ້ເຄີຍເຫັນໜ້າກັນມາກ່ອນ ເພິ່ນກໍຊ່ອຍເຮົາໄດ້ນ້ອງເອີຍເນາະ. ໂດຍ. ສາທຸ. ໂດຍເນາະ. ເອົາ ທາງນ້ອງຕົ້ນກ້າກໍບໍ່ຢາກຂໍຫຍັງຫຼາຍພີ່ນ້ອງເນາະ ຕັ້ງໃຈຮ່ຳໃຈຮຽນເນາະ ຈື່ຈຳເອົາແຫຼະ ອັນໃດທີ່ເພິ່ນສອນນະ ມັນດີແລ້ວກະ ມັນດີແລ້ວກະເຮັດເອົາເນາະ ໃຫ້ມັນເປັນນິໄສ ຄວາມດີເຮັດມັນເປັນນິໄສມັນກະດີເນາະ. ຄັນເຮັດແຄ່ຊົ່ວຄັ້ງຊົ່ວຄາວ ມັນກະບໍ່ໄດ້ເຄີຍໂຕ ມັນກະຊິບໍ່ຢາກເຮັດອີກຫັ້ນນະເນາະ. ເຮົາຕ້ອງເຮັດຈົນມັນເປັນນິໄສພຸ້ນແຫຼະເນາະ. ເອົາ ມີແຕ່ຫາບ່ອນໄວ້ໄມ້ຕອກຂອກຕາມເດີພໍ່ຕູ້ເດີ ບ່ອນຫັ້ນອາດຊິໂອເຄຢູ່ເນາະ. ໂດຍ. ເອົາໄວ້ຫັ້ນ. ເອົາ ກະວ່າຊິຕັ້ງແນວໃດ ອັນບ້ານຊ່ອງເຮືອນຊານນີ້ ເອົາ ເວົ້າມາເບິ່ງຢູ່. ຕັ້ງແບບນີ້ຄືກັນ ຫາກຫຼັງພຽງໜ້ອຍໜຶ່ງ. ຫຼັງພຽງ. ໂດຍ ແຕ່ວ່າຕັ້ງບ່ອນຫັ້ນ ພໍຍັງ ໝ່ອງນີ້ ຍັງລານນີ້ໂຕນັ້ນ ງາໜ້ອຍ. ໂດຍ ໂດຍ ເອົາແບບນີ້ເນາະ. ໂດຍ. ເອົາແບບນີ້ ຕໍ່ໜ້າມາພີ້ ຕໍ່ໜ້າມາເຊັດອັນດິນ ອັນ ເອົາກະເທີບ ເອົາກະເທີບນີ້ມາທາງໜ້າຊິຄືເກົ່າແມ່ນບໍ່? ໂດຍ. ໂດຍ. ໃນຢູ່ໜ້າບ້ານເດ້ ຫຼັງບ້ານ. ຫຼືວ່າບ່າວເຜິ້ງຊິເຮັດເປັນອັນຍາວຈັ່ງຊີ້ ແຕ່ວ່າກະເທີບມາຈັ່ງຊີ້ເນາະ ທາງຍາວອັນນີ້ 6 ແມັດເນາະ ໄປຊິ 6 ແມັດ ອອກມານີ້ມີ 4 ແມັດ ມັນກະຊິເຮັດຫຼຸດຢູ່ຈັກໜ້ອຍເນາະ ເພາະວ່າເຮົາຊິເຮັດເປັນຫ້ອງໜຶ່ງ ມັນຊິມີລະບຽງຍ່າງເກີຍອອກມາອີກ ຊັ້ນກະຄັກເດ້ພີ່ນ້ອງເນາະ. ກໍຕາມໃຈລູກແຫຼະ ເນາະ ຫຼືວ່າແບບໃດ ແຕ່ວ່າຕໍ່ໜ້າມາພີ້ ຂຶ້ນໜ້າ ຂຶ້ນທາງເໜືອເນາະ. ໂດຍ. ໂດຍ. ຂຶ້ນໜ້າຂຶ້ນເໜືອ. ໂອເຄ ພີ່ນ້ອງເນາະ ບ່າວເຜິ້ງແນມພາບອອກຢູ່ ແຕ່ວ່າເຮັດທາງ ເອົາທາງຂວາງຫັ້ນນະ ທາງຂວາງເປັນທາງຍາວເນາະ ທາງຂວາງເຮັດເປັນ 6 ແມັດ ແຕ່ທາງໜ້າກະເທີບອອກມານະເປັນ 4 ແມັດ ມັນກະຊິໄດ້ຫ້ອງທີສອງ ກະເທີບຍາວມາ ຫຼືວ່າ 6 ຄູນ 5 ພໍດີເດ້ພີ່ນ້ອງ ຕໍ່ມາ ຄືວ່າແລ້ວໄດ້ສັ່ງເສົາມາຫົກຕົ້ນ 4 ຄູນ 5 ເອົາ ກໍຕາມແບບຕາມຫຍັງທີ່ຊ່າງເພິ່ນມີເນາະ ເພີ່ມເຕີມກໍມີເປັນແຊັກເປັນຫຍັງຫັ້ນແຫຼະ ຫ້ອງຮູເນາະ. ທາງຜູ້ໃຫຍ່ເພິ່ນວ່າຢາກໄດ້ຫ້ອງໜຶ່ງເນາະ ສຳລັບນ້ອງຕົ້ນກ້າ ເພິ່ນວ່າເນາະ ອະນາຄົດພາຍພາກໜ້າ ຫ້ວຍ ເວົ້າບໍ່ໄດ້ເດ້ເນາະ. ໂດຍ. ອີກ 2-3 ປີພຸ້ນແຫຼະເນາະ ຊິມີຄອບມີຄົວ ນີ້ກໍຈັກປີແລ້ວນີ້? 14. 14 ໂອ້ ໂອ້ ອີກ 5-6 ປີ 7 ປີພໍດີເນາະ ເກັບກ່ຽວປະສົບການໄວ້ຫຼາຍໆເນາະ. ໂດຍ. ເກັບຄວາມຮູ້ໄວ້ຫຼາຍໆເນາະ ເວລາມີຄອບມີຄົວມາກະເປັນຫົວໜ້າຄອບຄົວ ເຮົາເປັນຄົນວາງແຜນ ເອົາຂາຍເຂົ້າຂາຍຂອງກະໄດ້ຫັ້ນນະ. ໂດຍ. ເນາະ ການຮຽນນີ້ສຳຄັນທີ່ສຸດໃດ໋ນ້ອງເອີຍເນາະ. ເອົາ ອ້າຍກໍຍັງວ່າອ້າຍເສຍດາຍ ອ້າຍບໍ່ໄດ້ຮຽນນະເນາະ. ມັນສະໄໝແຕ່ກີ້ຕ່າງ ສະໄໝດຽວນີ້ ແມ່ນແລ້ວ ອາດຈະເນາະ ສະໄໝດຽວນີ້ຈະເລີນ. ແມ່ນແຫຼະ ສະໄໝແຕ່ກີ້ທຸກຍາກ. ອັນນີ້ລະຂ້ອຍໃຫ້ຮຽນ ມາຫຍັງກໍໃຫ້ຮຽນ ຮຽນ ໂດຍ ຢ່າວ່າ ຢ່າພາວເອົາເມຍ. ໂອ້ ໄປເອົາເມຍນີ້ກໍເບິດໂລດແລ້ວນີ້ພີ່ນ້ອງເອີຍເນາະ. ໂອ້ ມາກະ ຄັນວ່າມີເງິນມີຄຳແລ້ວເນາະ ເຮົາມີອາຊີບຄ້າຂາຍເຮົາເນາະ ໂອ້ ໄດ້ມື້ລະແສນ 200,000 ກີບ 300,000 ກີບ ຈັ່ງຊັ້ນນະ ຄືວ່າເກັ່ງແລ້ວເນາະພີ່ນ້ອງເນາະ. ໄດ້ເງິນມື້ລະ 200,000-300,000 ກີບ ຢູ່ບ້ານເຮົານີ້ຖືວ່າເກັ່ງແລ້ວ ຫາເງິນໄດ້ມື້ລະສ່ຳນັ້ນນີ້. ສາມຫົກກໍ 18 300 ເລີຍເດ້ພີ່ນ້ອງເນາະ. 200,000 ນີ້ກໍໄດ້ 200,000 ກີບນີ້ກໍ 300 ບາດແຫຼະ. ລ້ຽງເມຍບໍ່ໄດ້ ລ້ຽງລູກບໍ່ໄດ້. ແມ່ນແຫຼະ ໄດ້ເມຍມານີ້ວ່າລຳບາກແລ້ວ ມີລູກອີກແຮງລຳບາກອີກບາດນີ້. ລຳບາກໄດ໋ ເນາະ ບໍ່ໄດ້ລຳບາກຍ້ອນລູກໃດ໋ ລຳບາກຍ້ອນໂຕເຮົາ ເຮົາຫາບໍ່ເປັນ ເຮົາຫາບໍ່ທັນ ຄິດບໍ່ໄດ້ວ່າເຮົາຊິເອົາລູກຕອນໃດຫັ້ນນະ. ແມ່ນ ແມ່ນ ເນາະ ທາງບ້ານຈຸຂ້ອຍນີ້ ຄຸມື້ນີ້ກ່ອນເພິ່ນຊິເອົາລູກ ໂອ້ ເພິ່ນຄິດແລ້ວຄິດອີກ ໄດ້ວາງແຜນແລ້ວວາງແຜນອີກ ວ່າເຮົາຕ້ອງມີເງິນເທົ່ານີ້ ເພື່ອເຮົາຢູ່ກັບລູກຊື່ໆ ບໍ່ມີເງິນເນາະ. ຢູ່ກັບລູກປະມານປີສອງປີນີ້ ເອົາເງິນໄດ້ໃສໃນລະຫວ່າງປີສອງປີນີ້ ເມື່ອເຮົາຫາບໍ່ໄດ້ ເພິ່ນຕ້ອງຄິດເຜື່ອເອົາໄວ້ແທ້ໆໄດ໋ເນາະ. ເອົາເນາະ ບໍ່ແມ່ນໃຜດອກ ທາງບ່າວເຜິ້ງເອງນີ້ແຫຼະພີ່ນ້ອງເນາະ ກັບເມຍກໍຄິດແລ້ວຄິດອີກຢູ່ເດ້ ໃຜກໍຄືກັນ ກ່ອນຊິເອົາລູກນີ້ກໍໄດ້. ແມ່ນ ຄັນບໍ່ໄດ້ເງິນນີ້ຍາກເດ້ ຍາກແຫຼະ ເລື່ອງແຈ່ວເລື່ອງເກືອນີ້ ໄດ້ແຫຼະ ເຈັບໄຂ້ໄດ້ໜາວ ຄືເຮົານີ້ ສຳວ່າໂຕຜູ້ຊາຍຜູ້ດຽວຄືຂ້ອຍນີ້ ຂ້ອຍໄປຫາກິນຢູ່ໃສກໍໄດ້ ແມ່ນ ແຕ່ບັດລູກເມຍເດ້ບັດນີ້ນະ ມັນຄິດໃສ່ໂຕນີ້ເນາະ ມັນຊິ ນີ້ແຫຼະ ມັນຊິຄວາມຮັບຜິດຊອບ ອັນນີ້ແຫຼະ ເພິ່ນເອີ້ນວ່າຄວາມຮັບຜິດຊອບຂອງເຮົາເນາະ ໃນເມື່ອລູກເຮົາເກີດມານີ້ບໍ່ໄດ້ຜິດໃດ໋ ຜິດທີ່ເຮົາພີ້ ແມ່ນ ເນາະ ເຮັດໃຫ້ລູກເກີດມາ ແມ່ນ ເນາະ ແລະ ແມ່ນ ຮັກສາເບິ່ງແຍງເພິ່ນບໍ່ໄດ້ນີ້ກໍອີກສ່ວນໜຶ່ງເນາະ. ກໍຖືວ່າບຸນວາສະໜາເພິ່ນນຳທີ່ໄດ້ເກີດນຳເຮົາເນາະ ແຕ່ກໍເປັນກຳຂອງເວນອີກບາດນີ້ເນາະ. ຕົກທຸກໄດ້ຍາກມາບາດໃດກໍ ໂອ້ຍ ເນາະ ເອົາ ເວົ້າແລ້ວກໍເວົ້າອີກພີ່ນ້ອງເນາະ ມີແຕ່ທາງຫຼານກໍຊິຂໍໂຕລ່ຳລາກ່ອນບາດນີ້ເນາະ. ມາແຈ້ງແຕ່ສ່ຳນີ້ແຫຼະເນາະ ແຈ້ງຍອດສົມທົບບ້ານນ້ອງຕົ້ນກ້າພີ່ນ້ອງເນາະ 16 ລ້ານ 80 ພັນກີບເດີພີ່ນ້ອງເດີເນາະ. ເອົາ ພໍດີແຫຼະ ຊິໄດ້ທ້ອນໄວ້ ທ້ອນໄວ້ ຊື້ໄມ້ຊື້ຕອກມາແລ້ວບາດນີ້ພີ່ນ້ອງເນາະ ຫາໂອ້ລົມນຳຊ່າງເພິ່ນກ່ອນ ກ່ອນຊິສັ່ງໄມ້ມານີ້ເນາະ 6 ຄູນ 4 ແບບດຽວກັບບ້ານນ້ອງອາເຈືອງພີ່ນ້ອງເນາະ. ຂະໜາດບ້ານ 6 ຄູນ 4 ຄືກັນ ແຕ່ວ່າເສົາບ້ານນ້ອງອາເຈືອງນີ້ຊິນ້ອຍ ເສົາບ້ານນ້ອງຕົ້ນກ້ານີ້ໃຫຍ່ຄັກອີ່ຫຼີ ໜ້າ 18 ເລີຍເນາະ. ແລ້ວກໍຕີນເສົານີ້ກໍໜາຕຶບເລີຍພີ່ນ້ອງເນາະ. ປວດເບິດແຂ້ງຂາພີ່ນ້ອງເນາະ. ນີ້ແຫຼະເນາະ ໜາມາເລີຍ 26 ຕົ້ນເນາະ ຕ້ອງຫາປູນຫາຫຍັງມາເທ ກັນຊຸດໄວ້ອີກເນາະ. ຂອງຊາວນ້ຳມາ 30 ເນາະ ອັນນີ້ 40 ໜ້າ 18 ຄືກັນຢູ່ພີ່ນ້ອງເນາະ. ມັກໄດ້ສູງ ຢ້ານປວກຢ້ານ ບໍ່ ເພິ່ນເຮັດມານີ້ ເພາະວ່າສຳລັບວ່າກັນປວກກິນໄມ້ໂດຍຕົງເລີຍເດ້ນີ້. ແມ່ນແຫຼະ ເອົາຝັງລົງດິນໄວ້ເນາະ. ເອົາ ຄັນຊັ້ນທາງຫຼານຊິໄປທາງອື່ນກ່ອນເດີ ຊັ້ນເດີ ບັດນີ້ເດີເນາະ. ໂດຍ ສາທຸ ຂອບໃຈ. ໂອ້ ໃຫ້ລະມັດລະວັງ ໂດຍ ດີມົກດີໃຈແຫຼະນຳລູກ ເນາະ ຢູ່ດີມີແຮງ. ເພິ່ນເຮັດ ລົມມາແລ້ວບັດນີ້ ໄປຮອດອັນບ່ອນເຮືອນບ່ອນຊານ. ໂດຍ ເອົາຕຶ້ມມານ້ອງຕົ້ນກ້າບາດນີ້ເນາະ. ຂໍເງິນຄຳນາມສະບຸດລູກເອີຍ. ໂດຍ ໂດຍ ໂອ້ຍ ສາທຸແຫຼະພີ່ນ້ອງເນາະ. ໄປພີ່ນ້ອງເນາະ ພົບພໍ້ກັນຄລິບໜ້າ ທາງບ່າວເຜິ້ງກໍຊິຂໍຕົວລາລົງແລ້ວເນາະ. ເອົາ ເວົ້າເລື່ອງອັນນີ້ຈັກໜ້ອຍໜຶ່ງເນາະພີ່ນ້ອງເນາະ. ນີ້ແຫຼະ ທາງພໍ່ຕູ້ເພິ່ນວ່າຢາກໄດ້ຊົງເດີມແບບນີ້ເນາະ ຫຼືວ່າຊິເອົາອັນຍາວໄປຈັ່ງຊັ້ນນະ 6 ແມັດ ຍາວຈັ່ງຊີ້ 4 ແມັດ ສົມມຸດເນາະ ອັນນີ້ ໜຶ່ງ ສອງ 2 ແມັດນີ້ 2 ແມັດ 2 ແມັດ 20 ເນາະ 3 ແມັດ 4 ແມັດ ໂອ້ ມັນກໍໄດ້ຢູ່ເດ້ເນາະ ໄດ້ຢູ່ ໄດ້ຢູ່ພີ່ນ້ອງເນາະ. ທາງຍາວໄປຈັ່ງຊັ້ນ ມັນຊິໄດ້ຊ່ວງແບບວ່າເຮັດບັນໄດຂຶ້ນປຶບ ຫ້ອງໜຶ່ງຊິຢູ່ແຈນັ້ນເນາະ ຫ້ອງໜຶ່ງຢູ່ຫັ້ນ ອັນນີ້ກໍເປີດໂລ່ງເປັນຕົວແອວນະ ຈຶກໄປຊີ້ ໂລ່ງຊີ້ນະ ຫ້ອງໜຶ່ງຢູ່ແຈຫັ້ນ ອັນນີ້ກໍເປັນລະບຽງນັ່ງວ່າຊັ້ນຊະ ເປັນລະບຽງນັ່ງໄດ້ອີກເນາະ. ເອົາ ລຸ້ນເບິ່ງນຳກັນພີ່ນ້ອງເນາະ ແບບຮູບຊົງຂອງບ້ານນ້ອງຕົ້ນກ້າຊິອອກມາແບບໃດ ກໍຕິດຕາມຮັບຊົມນຳກັນພີ່ນ້ອງເນາະ. ລຸ້ນເປັນກຳລັງແຮງເຊຍແຮງໃຈໃຫ້ທາງຄອບຄົວນ້ອງຕົ້ນກ້າເພິ່ນພີ່ນ້ອງເນາະ. ທາງບ່າວເຜິ້ງກໍພະຍາຍາມເລັ່ງມືເຕັມທີ່ພີ່ນ້ອງເນາະ. ສັ່ງອຸປະກອນກໍຕ້ອງເອົາຄວາມລະອຽດອ່ອນໄດ໋ພີ່ນ້ອງເນາະ ເພາະວ່າເຮົາຕ້ອງໃຊ້ເງິນໃຫ້ເປັນປະໂຫຍດ ເກີດປະໂຫຍດທີ່ສຸດເນາະ. ເຮົາຢ້ານສັ່ງໄມ້ມາຫຼາຍບໍ່ ມັນບໍ່ພໍ ຖ້າວ່າເຮົາສັ່ງໄມ້ໜ້ອຍ ເຮົາພັດຊິໄດ້ເສຍແພງຫັ້ນນະເນາະ ສັ່ງຫຼາຍພັດເສຍຖິ້ມ ກັບສັ່ງໜ້ອຍເສຍແພງ ມັນຕ້ອງແບບພໍດີພໍດີຫັ້ນນະເນາະ. ຄືຄົນເຮົານີ້ແຫຼະເນາະ ຢູ່ໃກ້ພະອາທິດເກີນໄປກໍຮ້ອນ ຢູ່ໄກຫຼາຍກໍໜາວ ຕ້ອງຢູ່ແບບພໍດີພໍດີພີ່ນ້ອງເນາະ. ເອົາ ເວົ້າກັນຫຼາຍຢ່າກັນຫ່າງພີ່ນ້ອງເນາະ. ສຳລັບຄລິບນີ້ທາງບ່າວເຜິ້ງຂໍຕົວລາລົງແລ້ວພີ່ນ້ອງເນາະ. ພົບພໍ້ກັນຄລິບໜ້າ ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງໄຄຫຼາຍຄືເກົ່າ. ບາຍພີ່ນ້ອງ ສະບາຍດີເຈົ້າ.